ໄປ ລາພໍ່ເມືອ. ຫອມແກ້ມພ້ອມ. ຄິດຮອດບໍ່? ແພງຢູ່ບໍ່? ດີລະ ມີພໍ່ມີແມ່ ມີພໍ່ມີແມ່ຢູ່ເຮົານີ້. ນ້ອຍໃຈ ທັງນີ້ກໍບໍ່ມີພໍ່ ທັງບໍ່ຍາວ ທັງນີ້ບໍ່ຍາວ ທັງນີ້ບໍ່ມີພໍ່ແມ່. ຄືຕອນນີ້ທາງນ້ອງເພິ່ນລາພໍ່ຊິເມືອແລ້ວເນາະ. ໂດຍ. ເອົາ ເອົາ ຢ່າໄຫ້ ຢ່າໄຫ້. ໄຫ້ຫຼາຍຈົນກະໂປງຂາດນ້ອງສາວຂ້ອຍ. ໄຫ້ຫຍັງນະ? ໂອ້ຍ ພີ່ນ້ອງ ຄິດຮອດ. ໂອ້ຍ. ພໍດີກັບຮຽບຮ້ອຍແລ້ວ ທາງບໍ່ຕຽງກໍໄດ້ອັດສຽງມາຫາສາວບຸນເນາະ. ຟັງນຳກັນເດີ. ອັນນັ້ນຜູ້ອື່ນເດີ ປ້າອັນໄປເວົ້າກັນນະ ມີແຕ່ວ່າເຈົ້າໂທບອກຜູ້ໃຫຍ່ເພິ່ນເນາະ ມື້ອື່ນເວລາປະມານ 10 ໂມງວ່າ. ກະຢູ່ ນັ່ງຢູ່ເຮືອນຢູ່ຊານຄືເກົ່າເດີ ປ້າລຸງເອີຍ ຢູ່ໃນໂຊຟາເນາະ. ໂດຍ ກະແຕ່ບໍ່ໄດ້ນັ່ງໂຊຟາ ເພາະວ່າມັນສູງໂພດ ພີ່ນ້ອງເອີຍເນາະ. ມີແຕ່ວ່າກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງປ້າລຸງ FC ທີ່ຮັກແພງທາງຊ່ອງສາວບຸນບ້ານນາເນາະ. ກະຍິນດີຕ້ອນຮັບໃນຕອນແລງໆ ຫຼັງຈາກກິນເຂົ້າກິນນ້ຳຕອນແລງໆເນາະ ອາບນ້ຳອາບທ່າ ຕຽມຊິເຂົ້າໄປນອນ ພີ່ນ້ອງເອີຍ. ກະໃສ່ຊຸດນອນແລ້ວ ໄດ້ເອົາເສື້ອຄຸມແດ່. ໂດຍ ກະມື້ນີ້ເນາະ ຖືວ່າໄດ້ຮັບຂ່າວດີອີກ ໂອ້ຍ ພີ່ນ້ອງເອີຍ ໄດ້ຮັບຂ່າວດີອີກແລ້ວເນາະ. ກະເລື່ອງ ບໍ່ແມ່ນເລື່ອງໃດດອກ ພໍ່ແມ່ພີ່ນ້ອງເອີຍ ທີ່ໄດ້ມານັ່ງໂອ້ລົມກັບພໍ່ແມ່ພີ່ນ້ອງປ້າລຸງ FC ກະຄືມີແຕ່ເລື່ອງດຽວເນາະ ໃນຕອນນີ້ ພໍ່ແມ່ພີ່ນ້ອງເອີຍ ທີ່ກະແສກຳລັງມາແຮງ ທີ່ໃຫ້ຄວາມສົນໃຈນຳ ແບບທາງ FC ໃຫ້ຄວາມສົນໃຈຫຼາຍ ພໍ່ແມ່ພີ່ນ້ອງເອີຍ. ແລ້ວກະຄອຍລໍຖ້າຕິດຕາມເຄສນີ້ເນາະ ວ່າຊິເປັນຈັ່ງໃດ ພໍ່ແມ່ພີ່ນ້ອງເອີຍ. ໂອ້ຍເນາະ ທາງເຮົາກະລຸ້ນ ທາງ FC ກະລຸ້ນຄືກັນ ຕ່າງຄົນຕ່າງລຸ້ນໃດ໋ ຄຸມື້ນີ້ ສອງມື້ສາມມື້ມານີ້ເນາະ. ໂດຍ ທາງເຮົານີ້ອີກສ່ຳໜຶ່ງ ທາງຜູ້ໃຫຍ່ທີ່ຊ່ອຍມາ ເພິ່ນຍັງລໍຖ້າຟັງວ່າຊິເປັນຈັ່ງໃດ ແລະ ທາງບໍ່ຕຽງຊິໄປຫານ້ອງກະແຕພໍ້ບໍ່ ຊິໄປຫາພໍ່ເພິ່ນພໍ້ບໍ່ ແລະ ຊິມາມື້ໃດເນາະ. ເພິ່ນຍັງຄຽດກວ່າຕົວເຮົາອີກ ພໍ່ແມ່ພີ່ນ້ອງເອີຍ. ທາງຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ອຍມາ ແລະ ເພິ່ນກະໃຫ້ຄວາມສຳຄັນໂຕນີ້ມາຫຼາຍເນາະ. ໂດຍ ເພາະວ່າເປັນຫຍັງຈັ່ງໃຫ້ຄວາມສຳຄັນເລື່ອງເຄສຂອງນ້ອງກະແຕກັບນ້ອງໄລເນາະ ກັບພໍ່ແມ່ຂອງນ້ອງໄລແຫຼະ ພໍ່ແມ່ພີ່ນ້ອງເອີຍ ນ້ອງຕຸກ ນ້ອງຕິກ ນ້ອງມິກ ແລ້ວກະທ້າວໄຊ ທີ່ກະແສກຳລັງມາໃນຕອນນີ້ເນາະ. ຜູ້ບາງຄົນກະຈັບມາເວົ້າເນາະ ຈັບມາເວົ້າກະເວົ້າເສຍຫາຍແດ່ກະມີ ພໍ່ແມ່ພີ່ນ້ອງເອີຍ. ຕິທັງນ້ອງກະແຕ ຕິທັງຢູທູບກະມີເນາະ ທີ່ເພິ່ນໄດ້ອອກມານັ່ງເວົ້າຫັ້ນແຫຼະ ແຕ່ກໍບໍ່ຂໍເອີ່ຍຊື່ເພິ່ນເນາະ ເພາະວ່າເພິ່ນກໍບໍ່ໄດ້ພາດພິງວ່າເປັນໃຜ ເພິ່ນກໍໄດ້ເວົ້າວ່າໃນບັນດາຢູທູບຊື່ໆ ແຕ່ກໍມີຫຼາຍຄົນ ເພິ່ນວ່າໄປຊ່ອຍຄົນອາດຊິປິດໃຫ້ເບິ່ງຄັກໆກ່ອນຈັ່ງຊ່ອຍ ເພິ່ນວ່າເນາະ. ກະເຮົາກະວ່າເບິ່ງຄັກແລ້ວ ແຕ່ມັນກະເປັນຈັ່ງໃດລະ ພໍ່ແມ່ພີ່ນ້ອງເອີຍ ມັນກະຜ່ານມາ 2-3 ປີແລ້ວເນາະ ກະບໍ່ຮູ້ວ່ານິໄສໃຈຄໍຊິເປັນຈັ່ງໃດ. ຂະໜາດນິໄສຂອງເຮົາເອງກະຍັງປ່ຽນ ພໍ່ແມ່ພີ່ນ້ອງເອີຍ. ແຕ່ເຈົ້າກ້າເວົ້າບໍ່ວ່ານິໄສຂອງເຈົ້າບໍ່ປ່ຽນເນາະ ແຕ່ລະມື້ແຕ່ລະວັນ ພໍ່ແມ່ພີ່ນ້ອງເອີຍ ມັນກະແບບນັ້ນແຫຼະເນາະ. ແຕ່ວ່າເຈົ້າຊິເອົາກະແສຂອງນ້ອງກະແຕ ຫຼືວ່ານ້ອງຕຸກນ້ອງຕິກເນາະ ມາເວົ້າກະໃຫ້ເວົ້າໃຫ້ມັນມີໄດ້ສາລະແດ່ໜ້ອຍໜຶ່ງ ພໍ່ແມ່ພີ່ນ້ອງເອີຍ. ບໍ່ແມ່ນວ່າກະແຕຖິ້ມນ້ອງຖິ້ມເຕົ້າໄປ ກະນ້ອງກະບໍ່ໄດ້ຖິ້ມ ຍ້ອນຄວາມທີ່ວ່ານ້ອງບໍ່ໄປເອງເນາະ ເລື່ອງໂຕນີ້ ພໍ່ແມ່ພີ່ນ້ອງເອີຍ. ໂດຍ ກະຢ່າເພິ່ນເນາະ ຖ້າເພິ່ນເວົ້າໄປເພິ່ນມີຄວາມສຸກ ກະປ່ອຍເພິ່ນເວົ້າໄປ ກະບໍ່ເປັນຫຍັງ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າເຈົ້າຊິເອົາມາເວົ້າ ກະເຮົາກະບໍ່ໃຫ້ເວົ້າເສຍຫາຍໃນການທຳຢູທູບແຫຼະ ພໍ່ແມ່ພີ່ນ້ອງເອີຍ ເພາະວ່າເຮົາກະຖືວ່າທຳຄວາມດີດີທີ່ສຸດແລ້ວນະເນາະ. ແຕ່ວ່າມັນເປັນຈັ່ງໃດ ບໍ່ມີໃຜຢາກໃຫ້ມັນເກີດຂຶ້ນດອກ ແຕ່ວ່າມັນກະເກີດໄປແລ້ວ. ໂດຍ ກະຢ່າເນາະ ເວົ້າເລື່ອງດີໆເຂົ້າມາ ພໍ່ແມ່ພີ່ນ້ອງເອີຍ. ເລື່ອງທີ່ເພິ່ນອອກມາເວົ້າໃນມື້ນີ້ກະຢ່າເພິ່ນດອກ ເພິ່ນວ່າໃນຢູທູບໄປຊ່ອຍຄົນປະມານວ່າບໍ່ມີຕາແຫຼະ ພໍ່ແມ່ພີ່ນ້ອງເອີຍ. ກະມີຕາ ມີຈິດໃຈ ແລ້ວກະສຳຜັດກັບເຂົາມາກະຊິເຂົ້າ 3 ປີປາຍແລ້ວເນາະ ກະບໍ່ຄິດວ່າຊິເປັນແບບນັ້ນແຫຼະ. ໂດຍກະນະ ກະຢ່າ ພໍ່ແມ່ພີ່ນ້ອງເອີຍ ເນາະ ມີແຕ່ຕອນນີ້ຂໍແຕ່ເລື່ອງດີໆ. ກະພໍດີ ພໍ່ແມ່ພີ່ນ້ອງເອີຍ ທາງສາວບຸນກະໄດ້ຟັງເນາະ ໄດ້ເບິ່ງຄລິບ ພໍ່ແມ່ພີ່ນ້ອງເອີຍ ທາງນ້ອງກະແຕໄດ້ລາພໍ່ ແລ້ວກະໄປພໍ້ກັບພໍ່ເປັນທີ່ຮຽບຮ້ອຍແລ້ວກະລາ ກຳລັງຊິມາເນາະ ເຫັນເພິ່ນແລ້ວກະດີໃຈນຳ ພໍ່ແມ່ພີ່ນ້ອງເອີຍ. ຄລິບນີ້ເລີຍເນາະ. ເປັນນຳເພິ່ນໃຫ້ ໃຫ້ກິນຢູ່ ຄລິບນີ້ເລີຍ ອາຫານການກິນຫາເອງ. ໃຊ່ຢູ່ເນາະ ເອົານີ້ແຫຼະ ໝູ 2 ໂລປາຍແລ້ວນີ້ ເບິດ 200,000 300,000 ນີ້ໝາກໂມໄວ້ກິນ ອັນນີ້ກະ ນີ້ຄື ເຄີຍກິນ ເຄີຍກິນຢູ່ບໍ່? ຄືທາງບໍ່ຕຽງເພິ່ນກຳລັງຊິລາເມືອເນາະ ເບິ່ງແບບເຍາະໆເດີພີ່ນ້ອງ. ແມ່ນ ໂອ້ຍ ຊິຄັບ ໂອ້ຍ ໄປກິນ ເອົາເມືອກ່ອນບາດນີ້ເນາະ ກັບກ່ອນເດີ ແລ້ວຈັ່ງວ່າກັນ ຖ້າມາໃດກໍໃຫ້ນ້ອງແຕໂທມາຫາກັນນະ ກໍໃຫ້ເອົາລູກເມືອນຳກັນ ຜູ້ນ້ອຍນະໄປຝາກເຂົາຮຽນຢູ່ອັນໄທພຸ້ນ ພີ່ນ້ອງເນາະ. ໄປ ລາພໍ່ເມືອ ຫອມແກ້ມເຂົາ ຄິດຮອດບໍ່? ແພງຢູ່ບໍ່? ດີລະ ມີຜູ້ມີພໍ່ມີແມ່ ມີພໍ່ມີແມ່ເຮົາ ນ້ອຍໃຈ ທາງນີ້ກໍບໍ່ມີພໍ່ ທາງບໍ່ຍາວ ທາງນີ້ບໍ່ຍາວ ຈັກໄດ້ບໍ່ມີຮອດພໍ່ແມ່ ພໍ່ແມ່ເຮົາຕາຍໄປ ເອົ້າ ນີ້ກໍດີແລ້ວເນາະ ໂຕບໍ່ມີແຫຼະ ມັນຄິດນຳຫຼັງເລີຍ ຄືກັນຫັ້ນແຫຼະ ຂ້ອຍກະ ໄປເດີ ນັ້ນແຫຼະ ກັບກ່ອນ ແລ້ວຈັ່ງວ່າກັນ ເພື່ອຊິຮອດຈັກຊົ່ວໂມງແຫຼະ ພີ່ນ້ອງເນາະ ຄືເກົ່າພຸ້ນແຫຼະ ຄ່ຳພຸ້ນແຫຼະ ທາງກໍ ກຸລຸກຸກກະ ກຸລຸກຸກກະ ຄ່ຳ ຄືຕອນນີ້ທາງນ້ອງເພິ່ນລາພໍ່ຊິເມືອແລ້ວເນາະ ໂດຍ ເບິ່ງຕອນນ້ອງເພິ່ນໄຫ້ ສາວບຸນກໍຍັງນ້ຳຕາເຫ່ຍ ພີ່ນ້ອງເອີຍ. ອັນນີ້ໝ່ອງເປັນໝ່ອງພັກຄົນງານເນາະ ຢູ່ ພີ່ນ້ອງເອີຍ ດີລະ ດີລະ ໄປຊະ ກັບເດີ ບາດນີ້ ໄປ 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 ໄປເນາະ ກັບເດີເດີ ໂດຍ ໂດຍ ເຈົ້າ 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 ໄປ ໄປ ພີ່ນ້ອງເອີຍ ມີແຕ່ບໍ່ຕຽງກໍຂໍໂຕເດີນທາງກັບກ່ອນ ໃຫ້ພໍ່ແມ່ລູກລາກັນ ແລ້ວກໍເຮົາກໍຊິຂໍໂຕເດີນທາງ ພຸ້ນແຫຼະ ເລາະອອກ ພີ່ນ້ອງເອີຍ ບາດນີ້ ເພາະວ່າທາງໃນໂຮງງານເພິ່ນກໍບໍ່ໃຫ້ຖ່າຍຄລິບເນາະ ກໍບໍ່ເປັນຫຍັງ ມັນເປັນສິດຂອງເພິ່ນ ພີ່ນ້ອງເອີຍ ພີ່ນ້ອງເອີຍ ໄຫ້ອີກແລ້ວ ໄຫ້ເດ້ ໂອ້ ເຈັບບໍ່? ເປັນຫຍັງໄຫ້ອີກແລ້ວ? ເອົາ ອົດເອົາ ອົດເອົາ ຢ່າໄຫ້ ຢ່າໄຫ້ ໄຫ້ຫຼາຍຈົນກະໂປງຂາດ ນ້ອງສາວຂ້ອຍ ໄຫ້ຫຍັງນະ ໂອ້ຍ ພີ່ນ້ອງ ຄິດຮອດ ໂອ້ຍ ໄປ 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 ຢ່າໄຫ້ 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 ໄປ ໄປ ພີ່ນ້ອງເນາະ ເດີນທາງຕໍ່ ຖືວ່າໂອເຄສົມບູນ ພໍ່ແມ່ພີ່ນ້ອງເອີຍ ໃບຊື້ຂາຍກັບທາງບໍ່ຕຽງເອົາມາເປັນທີ່ຮຽບຮ້ອຍແລ້ວ ຈາກພໍ່ຂອງນ້ອງກະແຕເນາະ ໂດຍ ແລ້ວກະໄດ້ກັບມາແລ້ວ ກັບມາແລ້ວເປັນທີ່ຮຽບຮ້ອຍ ແລະ ບັດນີ້ ພໍ່ແມ່ພີ່ນ້ອງເອີຍ ທາງບໍ່ຕຽງເພິ່ນກະໄດ້ອັດສຽງມາຫາທາງສາວບຸນເນາະ ອັດສຽງມາບອກ ຫຼັງຈາກທີ່ລາພໍ່ລາແມ່ຂອງນ້ອງກະແຕມາ ແລ້ວກະນ້ອງກະແຕເພິ່ນກະໄຫ້ລາພໍ່ມາເນາະ ກະຍັງຄວາມສົງສານຂອງນ້ອງເພິ່ນແຫຼະ ແບບອາດຊິແບບເຫັນແລ້ວກະຄ້ອຍຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ແບບມີແຕ່ພໍ່ກະບໍ່ໄດ້ຢູ່ນຳກັນເນາະ ມີນ້ອງກໍບໍ່ໄດ້ຢູ່ນຳກັນແບບນີ້ນະ ແບບແຕກຄົນລະທີບຄົນລະແລ່ນ. ໂດຍ ກະຕໍ່ມາກະພໍດີກັບຮຽບຮ້ອຍແລ້ວ ທາງບ່າວຕຽງກໍໄດ້ອັດສຽງມາຫາສາວບຸນເນາະ. ຟັງນຳກັນເດີ. ອັນນັ້ນຜູ້ອື່ນເດີ ວ່າອັນໄປເວົ້າກັນນະ ມີແຕ່ວ່າເຈົ້າໂທບອກຜູ້ໃຫຍ່ເພິ່ນເນາະ ມື້ອື່ນເວລາປະມານ 10 ໂມງຫວາ. ອື່ນເດີວ່າເນາະ ມື້ອື່ນ ຄືມື້ນັດໝາຍກັນ ພໍ່ແມ່ພີ່ນ້ອງເອີຍ ມື້ອື່ນ ມື້ນັດໝາຍທີ່ຊິໄປເຮັດໃຫ້ມັນຂາດ ຫຼືວ່າໃຫ້ມັນຈົບ ມື້ອື່ນໃນເວລາປະມານ 10 ໂມງ ຫຼືວ່າຖ້າບໍ່ມີແຜນການປ່ຽນ ພໍ່ແມ່ພີ່ນ້ອງເອີຍ ມີແຕ່ທາງບ່າວຕຽງອັດສຽງມາວ່າ ມື້ອື່ນເດີປ້າເດີ ເພິ່ນວ່າ ໃຫ້ທາງສາວບຸນນັດທາງຜູ້ໃຫຍ່ສາວບຸນໄວ້ວ່າ ມື້ອື່ນເພິ່ນວ່າງບໍ່ ປະມານ 10 ໂມງ ແລະ ພໍເຮົາໄປຮອດ ເຮົາກໍໄປຢູ່ເຮືອນນາຍບ້ານ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ໄປເຮືອນຂອງທາງນ້ອງໆເພິ່ນດອກເນາະ ບໍ່ໄດ້ໄປເຮືອນເກົ່າຂອງນ້ອງກະແຕດອກ ມີແຕ່ໄປເຮືອນນາຍບ້ານ ໄປໝ່ອງ ແມ່ນໝ່ອງເພິ່ນເຊັນ ແລ້ວກໍໝ່ອງໃຫ້ມັນຈົບເລີຍ ແລ້ວກໍໂທຫາຜູ້ໃຫຍ່ເພິ່ນບາດນີ້ເນາະ. ທາງບ່າວຕຽງກໍໂທຫາທາງຜູ້ໃຫຍ່ບ່າວຕຽງ ທາງສ່ວນສາວບຸນກໍໂທຫາທາງແມ່ທາງສາວບຸນເນາະ. ໂດຍ ມີແຕ່ລໍເບິ່ງນຳກັນ ລໍຊົມນຳກັນ ໃຫ້ພີ່ນ້ອງເອີຍ ຊິເປັນຈັ່ງໃດ ສຸດທ້າຍມື້ອື່ນເນາະ ມື້ ຫຼືວ່າຊິຈົບໄປດ້ວຍດີ ຫຼືວ່າຊິມີຕໍ່ປາກຕໍ່ສຽງກັນບໍ່ເດີ ນີ້ກະຍັງບໍ່ຮູ້. ເຮົາກະຍັງຄິດສະພາບບໍ່ອອກ ພໍ່ແມ່ພີ່ນ້ອງເອີຍ ຊິເປັນຈັ່ງໃດ. ຮູ້ວ່າຕັ້ງແຕ່ມີເລື່ອງກະແສນີ້ມາ ພໍ່ແມ່ພີ່ນ້ອງເອີຍ ທີ່ວ່ານ້ອງໄຊເວົ້າຄຳຫຍາບ ແລ້ວກະແລ່ນໃສ່ບ່າວຕຽງ ສາວບຸນໄປໝ່ອງໃດກະມີແຕ່ຄົນຖາມ ຖາມວ່າຜູ້ນັ້ນນະເປັນໃຜ ແລ້ວກະເປັນຈັ່ງໃດ ຄືຢາກຕີບ່າວຕຽງ. ໄປມື້ນີ້ຢູ່ໃນຕະຫຼາດກໍມີປະມານສອງສາມຮ້ານທີ່ຮູ້ຈັກກັບສາວບຸນບ່າວຕຽງ ແລ້ວກໍຖາມເຫດຜົນ ຈົນສາວບຸນວ່າ ເປັນຕາມໃນຄລິບນັ້ນແຫຼະ. ໂດຍ ແຕ່ໄປ ຊິເວົ້າວ່າອີ່ຫຍັງໃຫ້ພີ່ນ້ອງເອີຍ ພໍ່ແມ່ສາວບຸນເຫັນຄລິບແລ້ວ ເພິ່ນກໍນອນບໍ່ຫຼັບຄືກັນເນາະ. ພໍ່ແມ່ ແລ້ວກະທັງປ້າລຸງປູ່ຍ່າເນາະ ຫຼືວ່າທັງຍ່າແຫຼະ ລົງໄປມື້ນີ້ ເບິ່ງຄລິບນີ້ເບິດທຸກຄົນ ພີ່ນ້ອງສາວບຸນເນາະ. ເວົ້າສັງ ຫຼານເນາະ ຫຼານໃນເຮືອນນີ້ເປັນລູກປ້າແຫຼະ ກ່ຽວເຂົ້າຢູ່ນາເໜືອພຸ້ນ ເບິ່ງຄລິບ ສົ່ງມາໃຫ້ປ້າເບິ່ງ ປະມານທ່ຽງຄືນ ສົ່ງມາໃຫ້ແມ່ເບິ່ງ ແມ່ເອີຍ ຈັກແມ່ນໃຜ ເວົ້າວ່າ ເວົ້າທຳນອງວ່າ ເອີ້ນສາວບຸນນີ້ເປັນນ້າໃພ້ເນາະ. ເພິ່ນເວົ້າໃສ່ຮ້າຍນ້າໃພ້ວ່າ ຖ້າສາວບຸນຢາກເອົາກໍໃຫ້ສາວບຸນມາຢູ່ຊະ ໃຫ້ສາວບຸນກັບຜົວລາວມາຢູ່ກັບອັນກະແຕຊະ. ແຕ່ຟັງວ່າສາວບຸນນີ້ຄືໃຜນະ ວ່າສາວບຸນຄົນໃດ ສາວບຸນມາບ້ານເຮົາບໍ່ ຫຼືວ່າສາວບຸນມາ ອັນສາວບຸນບ້ານນາ. ແຕ່ຟັງຄັກໆ ແມ່ນສາວບຸນນ້າໃພ້ຕົວເອງພຸ້ນນະ. ທັງປ້າກະ ມື້ນີ້ສາວບຸນລົງໄປ ປ້າກະຖາມ ແລ້ວກະເຕືອນບໍ່ໃຫ້ໄປບາດນີ້ເນາະ. ຢ່າເຂົ້າໄປໃກ້ໄປຫຍັງໄດ໋ ຢ້ານຖືກລູກຫຼົງ ຫຼືວ່າຖືກແນວບໍ່ດີຫຍັງຫັ້ນແຫຼະ ຢ້ານທາງຕາບໍ່ເຫັນແດ່. ໃນຄົນຮອບໂຕສາວບຸນເວົ້າຕົງໆເລີຍ ພີ່ນ້ອງເອີຍ ເວົ້າຕົງໆເລີຍວ່າ ຖາມວ່າເພິ່ນເປັນຫ່ວງບໍ່ ເພື່ອເຫັນເຫດການໂຕນີ້ຂຶ້ນມາແລ້ວເນາະ. ນັບຕັ້ງແຕ່ພໍ່ ແລ້ວກະແມ່ ປ້າເນາະ ປ້າທີ່ເອື້ອຍຂອງບ່າວທອງມີຫັ້ນແຫຼະເນາະ. ມື້ນີ້ເລີຍ ພໍ່ແມ່ພີ່ນ້ອງເອີຍ ລົງໄປມື້ນີ້ ພານ້ອງຜິງລົງໄປຫາເພິ່ນ ປ້າເອື້ອຍຂອງບ່າວທອງມີຫັ້ນແຫຼະ. ລາວກະຮູ້ຈັກແມ່ຂອງເຖົ້າໄລ ແລ້ວກະພໍ່ເຖົ້າໄລເນາະ. ພໍ່ແມ່ເຖົ້າໄລນີ້ກະເປັນຄົນທີ່ ຄົນໃນບ້ານນີ້ ແຕ່ໄປເອົາຜົວບ້ານຕ່າງ ແຕ່ວ່າຜົວລາວນີ້ ສາວບຸນຍັງບໍ່ໝັ້ນໃຈວ່າລາວຢູ່ບ້ານໃດ ພໍ່ເຖົ້າໄລນີ້. ແຕ່ວ່າແມ່ເຖົ້າໄລນີ້ເປັນຄົນບ້ານເຮົາ ພໍ່ແມ່ພີ່ນ້ອງເອີຍ ທາງໃຜກໍຮູ້ຈັກວ່າເປັນຄົນຈັ່ງໃດເນາະ. ໂດຍ ບັດນີ້ກໍເລີຍປ້າກໍເຕືອນ ແລ້ວກໍອາກໍເວົ້າອັນນີ້ເນາະ ອານະກໍເປັນພີ່ນ້ອງທາງພໍ່ພຸ້ນ ເພິ່ນກໍເຫັນຄລິບ ເບິ່ງຄລິບແລ້ວກໍໃຫ້ປ້າເບິ່ງ ໃຜກໍເບິ່ງນຳກັນ ຍ່າກໍເຕືອນ ປ້າກໍເຕືອນ ເພາະວ່າເຮືອນຍ່າກັບເຮືອນປ້າຕິດກັນ ເພາະເຮືອນແຄມວັດນະເນາະ. ຂ້ອຍເຫັນສາວບຸນໄປ ເພິ່ນກໍຍ່າງມາຫາ ແລ້ວກໍຖາມເລີຍ ພໍ່ແມ່ພີ່ນ້ອງເອີຍ ຖາມເລື່ອງປະເດັນໂຕນີ້ມາເລີຍ ກະຫ້າມບໍ່ຢາກໃຫ້ທາງສາວບຸນເຂົ້າໄປອີກເນາະ. ແມ່ນຢູ່ເພິ່ນນະ ເຮົາເຮັດດີ ແຕ່ເຂົາບໍ່ໄດ້ຄິດດີນຳເຮົາ ຄວາມດີຢ້ານມັນສູ້ບໍ່ໄດ້ເພິ່ນນະ. ທາງສາວບຸນກໍເລີຍວ່າ ໂອ້ ບໍ່ເປັນຫຍັງດອກປ້າເອີຍ ເຮົາເຮັດດີກະ ເ ຮົາເຮັດດີກໍຕ້ອງໄດ້ດີ ໃຄຢູ່ລາວວ່າ ເຮັດດີໄດ້ດີ ລາວວ່າ ຢ້ານເຮັດດີໄດ້ຄໍຂາດ ເຮັດດີໄດ້ຖືກໄມ້ຄ້ອນ ເຂົາຊິເຮັດຈັ່ງໃດ ລາວວ່າ ເວົ້າເພິ່ນຮ້າຍວ່າ ເຮັດກັບຄົນບໍ່ໄດ້ ບາງທີຍ່າງໄປເອົາຄ້ອນໄປທຸບລົດ ເຮັດຈັ່ງໃດ ລາວວ່າ. ກະອັນນີ້ກະເຮົາກະເວົ້າບໍ່ໄດ້ເນາະ ອັນນີ້ກະຖ້າວ່າເກີດຂຶ້ນອີ່ຫຼີກະເຮົາກະຊິ ຈັກຊິເວົ້າຈັ່ງໃດ ພໍ່ແມ່ພີ່ນ້ອງເອີຍ ກະເນາະ ກະແມ່ນຢູ່ ເພາະເພິ່ນເປັນຫ່ວງເປັນໃຍເຮົາ ກະເຫັນເພິ່ນເປັນຫ່ວງເປັນໃຍເຮົາ ກະເຫັນເພິ່ນບອກເຕືອນເຮົາ ກະ ໂອ້ ວ່າ ບໍ່ແມ່ນແຕ່ວ່າເຮົາບາດນີ້ ບໍ່ແມ່ນແຕ່ຜູ້ໃຫຍ່ ພີ່ນ້ອງຄົນລອບຂ້າງເຮົານີ້ ຖາມພໍ່ແມ່ພີ່ນ້ອງເອີຍ ແມ້ແຕ່ຫຼານເນາະ ຫຼານໃນເຮືອນແຫຼະ ເປັນລູກຂອງຫຼານອີກຄົນໜຶ່ງ ກະປຽບທຽບເພິ່ນກະຊິສູສີກັບນ້ອງນ້ຳຊາຍແຫຼະ ເພິ່ນກະເບິ່ງຄລິບຄືກັນ ອ້າຍສິນເນາະ ດີກັບນ້ອງພິງຫັ້ນແຫຼະ ຖາມວ່າ ແມ່ຕູ້ ແມ່ຕູ້ ໃນນາມວ່າເພິ່ນເອີ້ນສາວບຸນວ່າແມ່ຕູ້ເນາະ ຕູ້ຍິງ ຕູ້ຍິງວ່າ ແມ່ນໃຜອັນວ່າຢາກຕີບໍ່ຕຽງນັ້ນວ່າ ມື້ນີ້ສາວບຸນກໍເລີຍບອກວ່າ ຜູ້ນີ້ ຜູ້ນີ້ ຜູ້ນັ້ນ ກໍເລີຍ ໂອ້ ວ່າ ເກັ່ງອີ່ຫຼີວ່າ ດີແລ້ວບໍ່ຖືກ ຂໍອະນຸຍາດໃຫ້ພີ່ນ້ອງເອີຍ ດີແລ້ວພໍ່ນ້ອງບິວບໍ່ຕີນກະຖືກເພິ່ນວ່າເນາະ ທາງຫຼານ ຫຼານກໍເປັນໄວລຸ້ນແຫຼະ ເດັກນ້ອຍຂຶ້ນໃໝ່ ເຫັນຄລິບໄດ້ກໍປູ້ເພິ່ນວ່າ ແລ້ວກໍເຕືອນໃຫ້ພີ່ນ້ອງເອີຍ ຍາດຕິພີ່ນ້ອງກໍເຕືອນ ເພິ່ນວ່າໄດ້ ສາວບຸນກໍບອກ ເຂົ້າໄປທາງເບິ່ງກະແຕ ນ້ອງກະແຕກັບມາກໍຄືຊິຈົບດອກ ບັດນີ້ຄືຊິບໍ່ໄດ້ເຂົ້າໄປອີກ ໂດຍທັງພີ່ນ້ອງ ທັງພໍ່ແມ່ ຫຼືວ່າທັງປ້າທັງລຸງຫັ້ນແຫຼະ ກໍຍ້ອນຄວາມເປັນຫ່ວງ ຫຼືຄວາມຮັກຄວາມເປັນຫ່ວງເຮົາຫັ້ນແຫຼະເນາະ ເພິ່ນກໍຢ້ານແບບໄປ ຈັກຊິວ່າຈັ່ງໃດ ພໍ່ແມ່ພີ່ນ້ອງເອີຍ ຢ້ານແບບທາງຕາບໍ່ເຫັນ ປະມານນັ້ນແຫຼະ ແບບວ່າບາງທີແບບຄົນຜູ້ເຖົ້າບ້ານເຮົາກໍຍັງແບບເປັນຫົວ ແບບຍັງຄິດແບບໂບລານແຕ່ກີ້ນະ ຢ້ານແບບຖືກຂອງຖືກຄອງ ຢ້ານເປັນແນວບໍ່ດີ ໄປມີຫຍັງຄຽດແຄ້ນເຮົາກະຢ້ານເຮັດຄຸນໄສຫຍັງໃສ່ປະມານນີ້ຫັ້ນນະ ພໍ່ແມ່ພີ່ນ້ອງເອີຍ ກະຫຼາຍມຸມຫຼາຍຄິດເນາະ ກະເພິ່ນກະເຕືອນໄວ້ກະດີ ພໍ່ແມ່ພີ່ນ້ອງເອີຍ. ໃນສາວບຸນກໍໄດ້ບອກວ່າ ເຮົາເຂົ້າໄປອີກບາດນີ້ກໍຄືຊິບໍ່ມີຫຍັງແລ້ວ ແລ້ວເຂົ້າໄປມື້ໃດ ແຕ່ວ່າທາງສາວບຸນກໍຍັງບໍ່ຮູ້ວ່າເຂົ້າມື້ໃດ ຫາຊິຮູ້ມື້ກີ້ນີ້ແຫຼະເນາະ ຫຼັງຈາກຂຶ້ນມາກໍຮູ້ທາງບໍ່ຕຽງ ພໍດີເບິ່ງຄລິບບໍ່ຕຽງ ທັງໃຫ້ນ້ອງກະແຕລາພໍ່ ແລ້ວກໍບໍ່ຕຽງເພິ່ນອັດສຽງມາ ບາດນີ້ອັດສຽງມາບອກວ່າເປັນມື້ອື່ນເພິ່ນວ່າເນາະ ເປັນມື້ອື່ນ ຄືຊິນັດໝາຍ ຖ້າບໍ່ມີຫຍັງປ່ຽນແປງອີກເທື່ອໜຶ່ງເພິ່ນວ່າ ມີແຕ່ຟັງນຳກັນ ແລ້ວກະມາເປັນກຳລັງໃຈນຳກັນ ພໍ່ແມ່ພີ່ນ້ອງ FC ເນາະ ຢ່າຟ້າວນອນປະເນາະ ຫຼືວ່າຢູ່ທາງຕ່າງປະເທດກໍຄືກັນເນາະ ຫຼືວ່າເປັນປະເທດໄທ ຫຼືວ່າຢູ່ລາວເຮົາ ຖ້າເຫັນຄລິບທີ່ເຮົາໄປໄກ່ເກ່ຍນີ້ ເຫັນຄລິບແລ້ວຢ່າເພິ່ງ ມາເຂົ້າເປັນກຳລັງໃຈກັນກ່ອນເນາະ ຊິເປັນຈັ່ງໃດ ຊິມີປາກສຽງບໍ່ ຫຼືວ່າຈົບໄປດ້ວຍດີ ພໍ່ແມ່ພີ່ນ້ອງເອີຍ ມີແຕ່ເບິ່ງນຳກັນ ແຕ່ຕາມທີ່ເຮົານັ້ນກະຄືວ່າແຫຼະ ຫຼາຍຄົນຫຼາຍມຸມເພິ່ນກໍບອກວ່າ ທີ່ຜູ້ໃຫຍ່ເພິ່ນຕ້ອງການນີ້ ຄືລາວຊິບໍ່ພໍໃຈປະມານນີ້ນະເນາະ ແຕ່ເຮົາກະບໍ່ພໍໃຈກໍເປັນໄປບໍ່ໄດ້ ເພາະວ່າສິດຂອງທາງຜູ້ຫຼັກຜູ້ໃຫຍ່ເພິ່ນ ເພາະວ່າເຈົ້າເຮັດ ເຈົ້າເວົ້າເອງເຈົ້າວ່າເຈົ້າບໍ່ເອົາເນາະ ເຈົ້າບໍ່ເອົາ ແລະເຈົ້າບໍ່ຢາກຢູ່ ບໍ່ແມ່ນເວົ້າກັບເດັກນ້ອຍເນາະ ເຈົ້າເປັນຜູ້ໃຫຍ່ແລ້ວ ເຈົ້າຊິມາເວົ້າຄືເດັກນ້ອຍຂາຍເຄື່ອງຂາຍຂອງຫຼິ້ນກໍເປັນໄປບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ເຈົ້າຊິເວົ້າກັບໜ້າກັບຫຼັງ ດຽວກໍວ່າເອົາ ດຽວກໍວ່າບໍ່ເອົາເນາະ ມັນກໍເລີຍແບບ ເພາະວ່າເຈົ້ານັ້ນ ແມ່ນຢູ່ບໍ່ແມ່ນເງິນເຈົ້າເນາະ ແຕ່ວ່າເປັນເງິນຂອງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຊົດຊ່ອຍມາແຫຼະ ໄດ້ຍິນຄຳທີ່ເພິ່ນເວົ້າມາ ມັນກໍຖາມວ່າເປັນຈັ່ງໃດຄວາມຮູ້ສຶກ ເພິ່ນກໍເບິດກຳລັງໃຈເນາະ ເບິດກຳລັງໃຈທີ່ໄດ້ຊົດຊ່ອຍຊຸມເຈົ້າມາແຫຼະ ເພາະວ່າເງິນຄຳເພື່ອຊິຫາມາໄດ້ ກະໂຕທີ່ສາວບຸນຮູ້ເນາະ ທີ່ສາວບຸນຮູ້ທາງເອື້ອຍເພິ່ນໄດ້ເລົ່າສູ່ຟັງ ຢູ່ຕ່າງປະເທດບໍ່ແມ່ນວ່າຊິມີຄົນລວຍເບິດທຸກຄົນເດີນ້ອງເດີ ເພິ່ນວ່າ ຜູ້ບາງຄົນຫັ້ນບໍ່ມີເຂົ້າກິນກໍຍັງມີເນາະ ບໍ່ມີເຂົ້າກິນກໍຍັງມີ ບາງຄົນຫັ້ນກະຫາເຊົ້າກິນຄ່ຳ ເຊົ່າຫ້ອງຢູ່ ເຊົ່າບ້ານຢູ່ຄືກັນ ແທບບາງທີບາງເດືອນຫັ້ນແທບຊິບໍ່ພໍເງິນຄ່ານ້ຳຄ່າໄຟ ບາງມື້ຫັ້ນໄປເຮັດວຽກຫັ້ນຫຼາຍຊົ່ວໂມງ ຫຼາຍຊົ່ວໂມງກໍມາພັກອີກພຸ້ນນະເນາະ ເພື່ອຊິໄດ້ເງິນແຕ່ລະບາດແຕ່ລະຮ້ອຍເນາະ ແຕ່ລະຮ້ອຍຫຼຽນມາໄດ້ຊົດຊ່ອຍຄົນທຸກຍາກລຳບາກ. ພໍໄດ້ຍິນເພິ່ນເວົ້າແບບນີ້ມາຍັງຄັກ ພໍ່ແມ່ພີ່ນ້ອງເອີຍ ສາວບຸນຍັງຄິດແບບ ໂອ້ຍ ອີ່ຕົນເພິ່ນ ທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຊ່ວຍມາ ເພື່ອເພິ່ນຊິຫາເງິນຫາຄຳໄດ້ ກໍແບບດຽວກັບເຮົານີ້ແຫຼະ ເຮົາກໍເພື່ອຊິຫາເງິນມາໄດ້ລ້ຽງໃນຄອບຄົວ ແລ້ວກໍຕ້ອງໄປແບ່ງໃຫ້ຄົນອື່ນອີກຄືເພິ່ນນະເນາະ ແບ່ງຊ່ອຍຄົນມາ ແບ່ງແລ້ວທຳທ່າຄືຊິໄດ້ບຸນ ບັດບໍ່ໄດ້ບຸນຫັ້ນນະ ພໍ່ແມ່ພີ່ນ້ອງເອີຍ. ກໍຖາມວ່າເພິ່ນເມື່ອຍບໍ່ ເພິ່ນກະທໍ້ ແລ້ວກະເບິດກຳລັງໃຈ ກະບໍ່ຕິເພິ່ນຕອນນີ້ເນາະ. ໂດຍ ສຳລັບຄລິບນີ້ກະມີແຕ່ສາວບຸນກະໄດ້ມາແຈ້ງພີ່ແຈ້ງນ້ອງເລື່ອງນ້ອງກະແຕກັບນ້ອງໄລເນາະ ຊິເປັນແນວໃດ ພໍ່ແມ່ພີ່ນ້ອງເອີຍ ຊິຈົບແບບໃດ ລໍຖ້າຕິດຕາມນຳກັນໃນມື້ອື່ນເດີ ປ້າລຸງເອີຍ. ໂດຍ ສຳລັບຄລິບນີ້ທີ່ສາວບຸນລືມບໍ່ໄດ້ ກະຕ້ອງຂໍບຸນຂອບຄຸນທາງພໍ່ແມ່ພີ່ນ້ອງປ້າລຸງ FC ທຸກໆທ່ານທີ່ເຂົ້າມາຄອຍເຂົ້າເບິ່ງຄລິບ ແລ້ວກະບໍ່ຂ້າມໂຄສະນາ ຂໍຂອບບຸນຂອບຄຸນ ແລ້ວກະທັງຜູ້ຫຼັກຜູ້ໃຫຍ່ທີ່ມາທາງສາວບຸນ ແລ້ວກະທັງຜູ້ໃຫຍ່ທາງຊ່ອງອື່ນໆເນາະ ທີ່ເພິ່ນໄດ້ເຂົ້າມາເປັນກຳລັງໃຈທຸກຄອມເມັນ ພໍ່ແມ່ພີ່ນ້ອງເອີຍ. ໂດຍ ມີແຕ່ຂໍໃຫ້ສຸຂະພາບຮ່າງກາຍແຂງແຮງ ບໍ່ໃຫ້ເຈັບບໍ່ໃຫ້ໄຂ້ເດີ. ໂດຍ ສຳລັບຄລິບນີ້ໄປແລ້ວເດີ ສະບາຍດີ ສະບາຍດີ.